ໄດ້ຫຼາຍ ໄດ້ຫຼາຍ. ມື້ນີ້ວັນທີ 30 ເດືອນ 4 2026 ຢ້ານວ່າວຽກສຸດທ້າຍຂອງເດືອນ 4 ເນາະ ເພາະວ່າມື້ອື່ນກໍວັນສິນລະນີ້. ມື້ອື່ນວັນສິນເປັນວັນອີ່ຫຍັງ ວັນກຳມະກອນພ້ອມອີກເດ້ ວັນທີ 1 ເດືອນ 5 ນີ້ ມື້ສຸດທ້າຍຂອງເດືອນ 4. ເຮັດໄດ້ຫຼາຍ ໄດ້ຫຼາຍພີ່ນ້ອງ ຂຸດຮ່ອງ ເອີ້ນວ່າຮ່ອງຊະ ເພາະວ່າຈະເຮັດຮ່ອງຕັ້ງເສົາຕໍໝໍ້ກັບຄານ ອັນນ່າ ເສົາກຳແພງ ກຳແພງຄົນລວຍ ນີ້ ເຮັດໄດ້ເດີ ບ່ອນຄັບບ່ອນແຄບ ບ່ອນຈັ່ງໃດກໍເຮັດໄດ້ ບໍ່ແມ່ນຂີ້ອວດເດີ ໃຫ້ເບິ່ງຕົວຈິງນຳກັນ. ທາງນັ້ນ ອັນນ່າ 20 ປາຍ 30 ແມັດ ແລະ ທາງນີ້ມານີ້ 50 ປາຍແມັດ 50 ປາຍ ແລະ ທາງນີ້ອີກ 10 ປາຍ 20 ແມັດອີກ ນີ້ ຄັກ. ຢາກແຂງໜ້ອຍໜຶ່ງນະທາງນີ້.